ສອງ ໜຶ່ງ ສອງ ສາມ ພວກເຮົາມີຮ່າງກາຍທີ່ສົມບູນ ເພາະເຮົາມັກກິນຜັກ ແລະ ໝາກໄມ້ ພວກເຮົາມີສະໝອງທີ່ສະຫຼາດ ເພາະເຮົາມັກກິນຊີ້ນ ແລະ ໄຂ່ ອາຫານທີ່ມີປະໂຫຍດ ເປັນສິ່ງທີ່ຈຳເປັນຕໍ່ການຈະເລີນເຕີບໂຕຂອງລູກນ້ອຍ. ອາຫານທີ່ ນາງນ້ອຍ ແມ່ລູກອ່ອນ ພູມໃຈກັບລູກສາວນ້ອຍ ທີ່ຕັ້ງຊື່ວ່າ ບົວ ເກີດມາມີສຸຂະພາບທີ່ແຂງແຮງ ແລະ ເຕີບໃຫຍ່ຢ່າງໄວວາ ແລະ ກຳລັງພັດທະນາເປັນເດັກນ້ອຍທີ່ໜ້າຮັກ. ນ້ອຍປ້ອນນົມລູກທຸກໆ 2 ຫາ 3 ຊົ່ວໂມງ ທັງກາງເວັນ ແລະ ກາງຄືນ. ລາວກໍເບິ່ງແຍງຕົນເອງເປັນຢ່າງດີ ຍ້ອນວ່ານາງເປັນອາສາສະໝັກສາທາລະນະສຸກປະຈຳບ້ານ ຈຶ່ງຮູ້ວ່າກິນອັນໃດຈຶ່ງຈະດີໃນຂະນະຖືພາ ແລະ ໃນໄລຍະເວລາໃຫ້ນົມລູກ. ສະບາຍດີນ້ອຍ ຢູ່ນີ້ຄືມີກິ່ນຫອມແທ້ ເຈົ້າເຮັດຫຍັງກິນ? ຂ້ອຍກຳລັງແກງຊີ້ນໝູໃສ່ຜັກອີຫຸມ ມັນມີຄຸນປະໂຫຍດສຳລັບແມ່ຍິງເຮົາໃດ໋ ເຈົ້າຮູ້ບໍ່? ແຊບໆໃດ໋. ເບິ່ງລູກເຈົ້າຄືໜ້າຮັກແທ້. ຂ້ອຍຫວັງວ່າລູກຂ້ອຍກໍຈະແຂງແຮງຄືກັນ. ຂ້ອຍໝັ້ນໃຈວ່າຕ້ອງເປັນແນວນັ້ນ, ທຸກຢ່າງຂຶ້ນກັບການປຸງແຕ່ງອາຫານ. ນ້ອຍກຳລັງອະທິບາຍວ່າ ຜັກອີຫຸມນັ້ນດີຕໍ່ລາວ ເພາະວ່າມັນຊ່ວຍໃຫ້ລາວສາມາດຜະລິດນ້ຳນົມໄດ້ພຽງພໍ. ຜັກອີຫຸມປຽບສະເໝືອນຢາ. ຜັກອີຫຸມເປັນພືດທີ່ໂດດເດັ່ນ, ເຈົ້າສາມາດກິນໃບ, ເມັດ ແລະ ດອກໄດ້. ນ້ອຍຍັງໄດ້ອະທິບາຍໃຫ້ເພື່ອນບ້ານຟັງວ່າ ມັນຊ່ວຍເສີມສ້າງຮ່າງກາຍ, ສ້າງເມັດເລືອດ, ຊ່ວຍເພີ່ມພູມຄຸ້ມກັນໃຫ້ແກ່ຮ່າງກາຍ. ມັນຍັງຊ່ວຍເຮັດໃຫ້ກະດູກແຂງແຮງ. ຖ້າວ່າກິນເປັນປະຈຳທຸກໆອາທິດ, ມັນຊ່ວຍເຮັດໃຫ້ມີຄວາມຫ້າວຫັນ, ແຂງແຮງ ແລະ ຊ່ວຍເພີ່ມກຳລັງໃນຍາມທີ່ເຈົ້າຕ້ອງການ ໃນຂະນະທີ່ຖືພາ ຫຼື ໃຫ້ນົມລູກ. ຄົນທັງຫຼາຍໃນທົ່ວໂລກພາກັນກິນຜັກອີຫຸມເປັນອາຫານ. ນ້ອຍ ເຈົ້າຮູ້ບໍ່? ຂ້ອຍຮູ້ສຶກຢູ່ເດ້ນີ້. ສະບາຍດີ. ໂອ້ ສະບາຍດີ. ເອີຍ ຈັນ ມື້ນີ້ຂ້ອຍຂ້າໝູທີ່ແຂງແຮງໂຕໜຶ່ງໃດ໋. ຂ້ອຍວ່າຊິຊວນເຈົ້າໄປກິນເຂົ້າສວຍນຳຂ້ອຍຢູ່. ໃຫ້ພາລູກຊາຍຄົນຫຼໍ່ຂອງເຈົ້າໄປນຳເດີ ທ້າວໄຊຫັ້ນເນາະ. ເຈົ້າຮູ້ເນາະວ່າຂ້ອຍໝາຍຄວາມວ່າຈັ່ງໃດ? ພອນ ແລະ ໄຊຫວາ? ຂອບໃຈທີ່ຊວນຂ້ອຍໄປກິນເຂົ້ານຳ. ພວກເຮົາຈະໄປກິນນຳເດີ. ເຈົ້າມີໝູໂຕຍາວດີເນາະ. ປີນີ້ມີລູກຈັກໂຕ? ປີນີ້ໄດ້ສີ່ໂຕແລ້ວ ປີນີ້. ດີແທ້. ແລ້ວສະຫຼຸບວ່າເຈົ້າໄດ້ພະນັນກັບແມ່ເຈົ້າບໍ່? ຄຳ ແລະ ແມ່ຂອງລາວເຄີຍໂຕ້ຖຽງກັນກ່ຽວກັບວິທີການລ້ຽງໝູ ແລະ ດຽວນີ້ພວກເຂົາຈຶ່ງໄດ້ດຳເນີນການທົດລອງ. ຄຳໄດ້ປະຕິບັດຕາມຄຳແນະນຳຂອງຫ້ອງການກະສິກຳປ່າໄມ້ເມືອງ. ໝູຂອງລາວທຸກໂຕຈຶ່ງເຕີບໃຫຍ່ຂະຫຍາຍຕົວດີ ແລະ ໄດ້ຮັບການສີດວັກຊີນເພື່ອຫຼີກລ່ຽງການຕິດເຊື້ອພະຍາດທີ່ອາດເຮັດໃຫ້ພວກມັນຕາຍໄດ້. ສະບາຍດີນ້ອຍ, ນີ້ແມ່ນຊີ້ນໝູຕ່ອນແຊບທີ່ເຈົ້າຕ້ອງການ, ແຕ່ຂ້ອຍຄິດວ່າເຈົ້າຄົງຊິໃຫ້ຂ້ອຍກິນຜັກຄືເກົ່າ. ເຈົ້າຈະເຮັດແນວໃດໄດ້? ນ້ອຍລາວເປັນຫົວໜ້າຢູ່ແຖວນີ້. ນ້ອຍໄດ້ອະທິບາຍວ່າ ຜູ້ເປັນແມ່ໃນໄລຍະຖືພາ ຈຳເປັນຕ້ອງໄດ້ຟັງຄວາມຕ້ອງການຂອງຮ່າງກາຍ ແລະ ກິນອາຫານຫຼາຍກວ່າປົກກະຕິ. ການກິນອາຫານເພີ່ມອີກຄາບໜຶ່ງຕໍ່ມື້ ແລະ ອາຫານວ່າງທີ່ດີຕໍ່ສຸຂະພາບ. ພວກເຂົາຕ້ອງການກິນອາຫານທີ່ມີຄວາມຫຼາກຫຼາຍ, ໂດຍສະເພາະອາຫານທີ່ເປັນຜົນຜະລິດຈາກສັດ ເຊັ່ນ ປາ, ຊີ້ນ, ໄຂ່ ແລະ ອື່ນໆ. ພ້ອມທັງໝາກໄມ້ ແລະ ຜັກ, ໝາກຫຸ່ງສຸກ, ໝາກມ່ວງສຸກ, ມັນດ້າງຊະນິດສີເຫຼືອງ, ຜັກສີຂຽວ ແລະ ໝາກອຶ ເຊິ່ງດີເປັນພິເສດ. ນາງນ້ອຍໄດ້ຮູ້ວ່າແມ່ຂອງເພື່ອນບ້ານໄດ້ບອກສອນລູກຂອງຕົນໃຫ້ກິນໜ້ອຍລົງ. ເຊິ່ງເປັນສິ່ງທີ່ອັນຕະລາຍ ເພາະວ່າມັນສາມາດທຳລາຍການຈະເລີນເຕີບໂຕຂອງຮ່າງກາຍ ແລະ ມັນສະໝອງຂອງເດັກໃນທ້ອງ. ເພື່ອນບ້ານໄດ້ເຫັນດີ ແລະ ເລົ່າເລື່ອງແມ່ຍິງຄົນໜຶ່ງທີ່ກຳລັງຖືພາ ເຊິ່ງບໍ່ໄດ້ກິນບັນດາອາຫານທີ່ກ່າວມານັ້ນ ແລະ ລູກຂອງນາງເກີດມາກໍນ້ອຍໂພດ ແລະ ບໍ່ສະຫຼາດ. ອາຫານວ່າງທີ່ດີຕໍ່ສຸຂະພາບ ລວມເຖິງເຂົ້າໜົມທີ່ເຮັດມາຈາກໝາກອຶ, ຖົ່ວດິນຕົ້ມ, ກ້ວຍ, ພືດປະເພດທີ່ເປັນຫົວທີ່ຕົ້ມສຸກແລ້ວ. ເອົ້າ ນ້ອຍໄດ້ແນະນຳເພື່ອນບ້ານໃຫ້ກິນທາດເຫຼັກ ແລະ ອາຊິດໂຟລິກ ເພື່ອປ້ອງກັນພະຍາດເລືອດຈາງ ແລະ ໄປກວດທ້ອງຢ່າງໜ້ອຍສີ່ຄັ້ງໃນໄລຍະຖືພາ, ເຊິ່ງໃນໄລຍະນັ້ນລາວສາມາດຮຽນຮູ້ໄດ້ນຳແພດໝໍວ່າຈະກິນອາຫານຫຍັງແດ່ຈຶ່ງເປັນປະໂຫຍດ, ລວມທັງຂໍ້ມູນຂ່າວສານອີກຕື່ມ ແລະ ກຽມພ້ອມເກີດລູກຢ່າງປອດໄພ. ດັ່ງນັ້ນ, ນາງຈຶ່ງບໍ່ຢ້ານກົວຫຼາຍປານໃດ. ໝາກອຶອີກແລ້ວຫວາ? ໂອ້ຍ, ລາວຊິຂ້າພວກເຮົາດ້ວຍຄວາມຮູ້ທາງການແພດນີ້ລະ. ໂອ້ຍ ຄຳ, ຂ້ອຍຄືບໍ່ເຄີຍເຫັນເຈົ້າກິນຜັກແບບນີ້ຈັກເທື່ອ. ຊ້າໆແດ່ອ້າຍຄຳ, ຈັກໜ້ອຍອຶກອາຍຊິໃຫຍ່ຄືໝາກໂມໃດ໋. ຖ້າວ່າທ່ານຢາກເຮັດແກງຜັກອີຫຸ່ມດ້ວຍຕົວຂອງທ່ານເອງ, ງ່າຍໆ, ພຽງແຕ່ທ່ານນຳເອົາກະດູກ ແລະ ຂີງ ຕົ້ມປະມານ 30 ນາທີ. ຖ້າວ່າເຈົ້າບໍ່ມີໝູສາມຊັ້ນ ຫຼື ໝູທີ່ບໍ່ມັນຫຼາຍ, ເຈົ້າສາມາດຕື່ມນ້ຳມັນສອງບ່ວງໃນອາຫານ ຫຼື ແກງ. ຈາກນັ້ນທ່ານກໍສາມາດນຳເອົາໝາກບວບ ແລະ ຜັກອື່ນໆມາປຸງໃສ່ຮ່ວມກັນ ແລະ ປຸງລົດຊາດຕາມໃຈມັກ. ສຸດທ້າຍທ່ານກໍເອົາຜັກອີຫຸ່ມໃສ່ ແລະ ທ່ານກໍໄດ້ແກງຜັກອີຫຸ່ມແລ້ວ. ຄວນຈື່ຂໍ້ຄວາມທີ່ສຳຄັນທີ່ສຸດຈາກຮູບເງົານີ້. ແມ່ຍິງທີ່ຖືພາຄວນກິນອາຫານຫຼາຍກວ່າປົກກະຕິ ເພື່ອເຮັດໃຫ້ເດັກນ້ອຍໃນທ້ອງເຕີບໂຕຢ່າງແຂງແຮງ. ຜັກອີຫຸ່ມເປັນຜັກທີ່ໃຫ້ພະລັງງານ ແລະ ການກິນໃບອີຫຸ່ມຈະສາມາດສ້າງພູມຄຸ້ມກັນຂອງຮ່າງກາຍ. ຜັກອີຫຸ່ມເພີ່ມການຜະລິດນ້ຳນົມໃຫ້ແມ່ຍິງທີ່ຖືພາ. ກິນຜັກໃຫ້ໄດ້ສາມປະເພດຕໍ່ມື້, ໜຶ່ງໃນນັ້ນແມ່ນຜັກທີ່ມີໃບສີຂຽວແກ່. ອາຫານທີ່ດີຄືອາຫານທີ່ມີປະໂຫຍດ, ແຂງແຮງສຸຂະພາບດີ, ຕ້ອງກິນອາຫານທີ່ມີໂພຊະນາການ. ໃຊ້ຊີວິດຢູ່ໃນສັງຄົມທີ່ວຸ່ນວາຍ.